ໃຫ້ພວກເຮົາມາໃຊ້ເວລາເພື່ອສຶກສາພະຄຳຂອງພະເຈົ້າດ້ວຍເທດສະໜາໃນຫົວຂໍ້ວ່າ ຂໍໃຫ້ພວກເຮົາປະກາດພະສະຫງ່າລາສີຂອງເຢຣູຊາເລັມໄປສູ່ທົ່ວໂລກ. ພະເຈົ້າພະບິດາໄດ້ຊົງປະທານພະພອນຢ່າງຫຼວງຫຼາຍໃຫ້ແກ່ພວກເຮົາຈົນເຖິງດຽວນີ້. ດັ່ງນັ້ນ, ຂ້າພະເຈົ້າຈຶ່ງເຊື່ອວ່າຄຣິສຕະຈັກຂອງພະເຈົ້າຈະສືບຕໍ່ໂບຍບິນຂຶ້ນສູ່ອານາຈັກສະຫວັນທີ່ນິລັນຢ່າງມີພະລັງ ພາຍໃຕ້ການຊີ້ນຳ ແລະ ການນຳພາຂອງພະບິດາ, ພະຄຣິດພະອັນສັງຫົງ ແລະ ພະມານດາແຫ່ງສະຫວັນເຢຣູຊາເລັມໃໝ່. ຫົວຂໍ້ເທດສະໜາຂອງມື້ນີ້ແມ່ນຂໍໃຫ້ພວກເຮົາປະກາດພະສະຫງ່າລາສີຂອງເຢຣູຊາເລັມໄປສູ່ທົ່ວໂລກ ທີ່ໄດ້ບັນຈຸພະປະສົງທີ່ສຳຄັນຂອງພະເຈົ້າ, ເຊິ່ງພະອົງໄດ້ຊົງມອບໃຫ້ແກ່ພວກເຮົາໃນສະໄໝນີ້. ພະເຈົ້າໄດ້ຊົງເປີດເຜີຍພະເຈົ້າພະມານດາໃຫ້ແກ່ບັນດາລູກຂອງພະອົງໃນສະໄໝນີ້. ໂດຍຜ່ານນິມິດຂອງອັກຄະທູດໂຢຮັນ, ພວກເຮົາສາມາດເຫັນເຫດການຂອງການຕໍ່ສູ້ຝ່າຍຈິດວິນຍານຄັ້ງຍິ່ງໃຫຍ່ທີ່ກຳລັງເກີດຂຶ້ນ. ໃນການຕໍ່ສູ້ນັ້ນ, ມີຜູ້ຍິງ ແລະ ເຊື້ອສາຍທີ່ເຫຼືອຂອງນາງ ແລະ ສັດຕູຂອງນາງຄືພະຍານາກ. ອີງຕາມພະນິມິດບົດທີ 12 ພະຍານາກຖືກເອີ້ນວ່າຊາຕານ. ພະເຈົ້າຊົງບອກໃຫ້ພວກເຮົາຮູ້ຈັກວ່າ ຈະມີການຕໍ່ສູ້ຝ່າຍຈິດວິນຍານຄັ້ງຍິ່ງໃຫຍ່ກັບຊາຕານ, ມານຮ້າຍ ແລະ ຜູ້ຕິດຕາມຂອງມັນ. ຢ່າງໃດກໍຕາມ, ເປັນເວລາດົນນານແລ້ວ, ຜູ້ຄົນທີ່ນັບຖືສາສະໜາໃນໂລກນີ້ຖືວ່າມີພະເຈົ້າພຽງແຕ່ອົງດຽວ, ຄືພະບິດາເທົ່ານັ້ນ. ດ້ວຍເຫດນີ້, ເມື່ອພວກເຮົາເບິ່ງເຫດການໃນພະນິມິດບົດທີ 12 ມີບາງສິ່ງທີ່ຂາດການອະທິບາຍ. ສຳລັບຜູ້ທີ່ບໍ່ຮູ້ຈັກກ່ຽວກັບການດຳລົງຢູ່ຂອງພະເຈົ້າພະມານດານັ້ນ, ພວກເຂົາບໍ່ສາມາດເຂົ້າໃຈຄວາມໝາຍທີ່ແທ້ຈິງຂອງເຫດການທີ່ປາກົດໃນພະນິມິດບົດທີ 12 ຢ່າງຄົບຖ້ວນໄດ້. ດັ່ງນັ້ນ, ພວກເຂົາຈຶ່ງເວົ້າສິ່ງຕ່າງໆເຊັ່ນ, ເນື່ອງຈາກພະນິມິດເປັນສິ່ງທີ່ພະເຈົ້າຊົງສັ່ງໃຫ້ປະທັບຕາປິດໄວ້, ຈຶ່ງບໍ່ແມ່ນສິ່ງທີ່ໃຜກໍສາມາດເວົ້າເຖິງໄດ້. ຢ່າງໃດກໍຕາມ, ພະບິດາແຫ່ງສະຫວັນ, ພະອັນສັງຫົງໄດ້ຊົງປຸກພວກເຮົາຢ່າງຊັດເຈນເຖິງຄວາມຈິງທີ່ວ່າ ພວກເຮົາຕ້ອງມີພະມານດາແຫ່ງສະຫວັນ. ພວກເຮົາສາມາດເຂົ້າໃຈເລື່ອງນີ້ໄດ້ຢ່າງງ່າຍດາຍ ໂດຍຜ່ານພະຄຳຂອງພະເຈົ້າທີ່ບັນທຶກໄວ້ໃນຄາລາເຕຍບົດທີ 4 ຂໍ້ທີ 26 ແລະ ປະຖົມມະການບົດທີ 1 ໄດ້ມີບັນທຶກໄວ້ໃນພະຄຳພີເປັນຫຼັກຖານແລ້ວບໍ່ແມ່ນບໍ? ໄດ້ມີບັນທຶກໄວ້ວ່າລະບົບຂອງໂລກນີ້ແມ່ນການລອກແບບ ແລະ ເງົາຂອງລະບົບສະຫວັນ. ເມື່ອພວກເຮົາເບິ່ງລະບົບຄອບຄົວແຜ່ນດິນໂລກ, ກໍຕ້ອງມີພະມານດາໃນລະບົບຄອບຄົວສະຫວັນດ້ວຍ. ໃນປະຫວັດສາດຂອງການເນລະມິດສ້າງອາດາມ ແລະ ເອວາ, ພະເຈົ້າຊົງສ້າງເອວາຄືຜູ້ຍິງຈາກກະດູກຂ້າງຂອງອາດາມ. ອາດາມເວົ້າວ່າ, ໃນທີ່ສຸດນີ້ເດແມ່ນຜູ້ທີ່ມີຮູບຮ່າງຄືເຮົາ, ກະດູກຂອງນາງມາຈາກກະດູກຂອງເຮົາ, ເນື້ອໜັງຂອງນາງມາຈາກເນື້ອໜັງຂອງເຮົາ. ນີ້ແມ່ນສິ່ງທີ່ພວກເຮົາສາມາດຮຽນຮູ້ໄດ້ຢູ່ໃນປຶ້ມປະຖົມມະການ. ຖ້າຢ່າງນັ້ນ, ເປັນຫຍັງພະເຈົ້າພະບິດາຈຶ່ງບໍ່ຊົງເປີດເຜີຍພະມານດາຢ່າງຊັດເຈນຍິ່ງຂຶ້ນໃນສະໄໝພະບິດາ, ແຕ່ຊົງກ່າວເຖິງພະອົງພຽງແຕ່ໃນນິມິດຂອງໂຢຮັນເທົ່ານັ້ນ? ໃນສະໄໝສຸດທ້າຍຂອງພະວິນຍານບໍລິສຸດນີ້ແມ່ນມີຄວາມສຳຄັນ. ໃນສະໄໝພະວິນຍານບໍລິສຸດ, ທຸກຄົນທີ່ບໍ່ໄດ້ຢືນຢູ່ຝ່າຍພະມານດາແຫ່ງສະຫວັນຈະຢືນຢູ່ໃສ? ອັກຄະທູດໂຢຮັນໄດ້ບັນທຶກໄວ້ໃນພະນິມິດບົດທີ 12 ວ່າ ພວກເຂົາຈະຢືນຢູ່ຝ່າຍຂອງຊາຕານ. ນີ້ແມ່ນເຫດຜົນທີ່ຜູ້ປະກາດພະຄຳປອມ ແລະ ພະຄຣິດປອມຫຼາຍຄົນຈະປາກົດໃນສະໄໝນີ້. ໃນເວລາເຊັ່ນນີ້, ປະຊາຊົນແຫ່ງສະຫວັນຄວນຢືນຢູ່ຝ່າຍໃດ? ພະບິດາໄດ້ຊົງປະທານພະຄຳໃດແກ່ພວກເຮົາ, ເພື່ອໃຫ້ພວກເຮົາຢືນຢູ່ຝ່າຍພະມານດາແຫ່ງສະຫວັນເຢຣູຊາເລັມຢູ່ສະເໝີ. ເອລີຊາຕິດຕາມເອລີຢາ, ໂຢຊວຍຕິດຕາມໂມເຊ, ເປໂຕຕິດຕາມພະເຢຊູ ແລະ ຂ້ອຍຕິດຕາມພະມານດາ. ໂດຍການປະພະຄຳທີ່ຊັດເຈນດັ່ງເຊັ່ນນີ້, ພະເຈົ້າພະບິດາໄດ້ຊົງເຮັດໃຫ້ພວກເຮົາຮູ້ຈັກວ່າ ພວກເຮົາຕ້ອງຢືນຢູ່ຝ່າຍຂອງໃຜ ເພື່ອຈະກາຍເປັນຜູ້ທີ່ຈະໄດ້ຮັບໄຊຊະນະຝ່າຍຈິດວິນຍານ. ສະນັ້ນ, ທຸກຄົນທີ່ຢາກຮັບຊີວິດ ແລະ ເຂົ້າສູ່ອານາຈັກສະຫວັນຕ້ອງມາຫາໃຜ? ພວກເຂົາຕ້ອງມາຫາພະມານດາແຫ່ງສະຫວັນ. ເລື່ອງນີ້ໄດ້ບັນຈຸຢູ່ໃນພະຄຳຂອງພະວິນຍານ ແລະ ເຈົ້າສາວທີ່ວ່າ ມາເທາະ ໃນພະນິມິດບົດທີ 22 ຂໍ້ທີ 17 ບໍ່ແມ່ນບໍ? ພະບິດາແຫ່ງສະຫວັນຊົງກັງວົນວ່າ ບັນດາລູກຂອງພະອົງຈະບໍ່ມີຄວາມເຂົ້າໃຈໃນການຕໍ່ສູ້ຝ່າຍຈິດວິນຍານຄັ້ງຍິ່ງໃຫຍ່ທີ່ຈະເກີດຂຶ້ນໃນສະໄໝສຸດທ້າຍ. ຊົງປຸກພວກເຮົາເຖິງຄວາມຈິງທີ່ວ່າ ສະຖານທີ່ທີ່ພະມານດາແຫ່ງສະຫວັນຊົງປະທັບຢູ່ນັ້ນແມ່ນຊີໂອນ. ສະຖານທີ່ທີ່ພະອົງຊົງປະທັບຢູ່ແມ່ນສຳນັກງານໃຫຍ່ຂອງພວກເຮົາ ແລະ ສະຖານທີ່ທີ່ພະອົງຊົງປະທັບຢູ່ແມ່ນບ່ອນລີ້ໄພແຫ່ງຄວາມພົ້ນ. ສະນັ້ນ, ມະນຸດທຸກຄົນຕ້ອງມາຫາພະມານດາ, ເພາະພະອົງຊົງປະບົດຮຽນນີ້ໄວ້ໃຫ້ພວກເຮົາກ່ອນທີ່ຈະຊົງສະເດັດຂຶ້ນສູ່ສະຫວັນ. ໂດຍການຮັກສາຂໍ້ຄວາມທີ່ຊັດເຈນນີ້ໄວ້ໃນຈິດໃຈຂອງພວກເຮົາ, ຂໍໃຫ້ພວກເຮົາມາເບິ່ງເຫດການທີ່ບັນທຶກໄວ້ໃນພະນິມິດບົດທີ 12. ຂໍໃຫ້ພວກເຮົາມາເບິ່ງໃນປຶ້ມພະນິມິດບົດທີ 12 ຂໍ້ທີ 17. ບົດທີ 12 ຂໍ້ທີ 17. ຝ່າຍພະຍານາກກໍຄຽດແຄ້ນຢ່າງໃຫຍ່ໃຫ້ຍິງນັ້ນ ແລະ ອອກໄປ. ພະຍານາກໝາຍເຖິງໃຜອີງຕາມຂໍ້ທີ 9? ພະຍານາກໃຫຍ່ໄດ້ຖືກໂຍນອອກໄປຄືງູແຕ່ດຶກດຳບັນທີ່ມີຊື່ວ່າພະຍາມານ ຫຼື ຊາຕານ ເຊິ່ງເປັນ ມັນເປັນຫຍັງ? ຜູ້ຫຼອກລວງມະນຸດທັງໂລກ. ມັນໄດ້ຖືກໂຍນລົງທີ່ແຜ່ນດິນໂລກພ້ອມດ້ວຍຝູງບໍລິວານຝ່າຍມັນທັງໝົດ. ເຖິງແມ່ນວ່າການຕໍ່ສູ້ຝ່າຍຈິດວິນຍານຄັ້ງຍິ່ງໃຫຍ່ນີ້ບໍ່ໄດ້ປາກົດໃຫ້ເຫັນພາຍນອກ, ແຕ່ພະເຈົ້າໄດ້ຊົງໃຫ້ພວກເຮົາຮູ້ຢ່າງຊັດເຈນໂດຍຜ່ານພະນິມິດບົດທີ 12 ວ່າ ຈະມີການຕໍ່ສູ້ຄັ້ງຍິ່ງໃຫຍ່ລະຫວ່າງກອງທັບຂອງມານ ແລະ ເຊື້ອສາຍທີ່ເຫຼືອຂອງຜູ້ຍິງ ຄືຜູ້ທີ່ປະຕິບັດຕາມຄຳສັ່ງສອນທັງໝົດຂອງພະມານດາແຫ່ງສະຫວັນ. ຂໍໃຫ້ພວກເຮົາມາອ່ານອີກເທື່ອໜຶ່ງ. ຂໍໃຫ້ມາເບິ່ງໃນບົດທີ 12 ຂໍ້ທີ 17 ອີກເທື່ອໜຶ່ງ. ຝ່າຍພະຍານາກກໍຄຽດແຄ້ນຢ່າງໃຫຍ່ໃຫ້ຍິງນັ້ນ ແລະ ອອກໄປຕໍ່ສູ້. ພະຍານາກໃຫຍ່ຄຽດແຄ້ນຢ່າງໃຫຍ່ໃຫ້ໃຜ? ມີບັນທຶກໄວ້ວ່າມັນຄຽດແຄ້ນຢ່າງໃຫຍ່ໃຫ້ຍິງນັ້ນ. ຍິງນັ້ນໃນທີ່ນີ້ກ່ຽວຂ້ອງກັບຄຳທຳນາຍໃນປະຖົມມະການບົດທີ 3. ດັ່ງນັ້ນ, ຂໍໃຫ້ມາເບິ່ງເຫດການນີ້ໂດຍຫຍໍ້ກ່ອນ ແລ້ວຈຶ່ງໄປເບິ່ງໃນປະຖົມມະການ. ຝ່າຍພະຍານາກກໍຄຽດແຄ້ນຢ່າງໃຫຍ່ໃຫ້ຍິງນັ້ນ ແລະ ອອກໄປຕໍ່ສູ້ກັບເຊື້ອສາຍຂອງນາງທີ່ເຫຼືອ ຄື ທຸກຄົນທີ່ປະຕິບັດຕາມບັນຍັດຂອງພະເຈົ້າ ແລະ ຊື່ສັດຕໍ່ຄວາມຈິງ ເຊິ່ງຖືກເປີດເຜີຍໂດຍພະເຢຊູ. ຝ່າຍພະຍານາກກໍໄດ້ຢືນຢູ່ທີ່ແຄມທະເລ. ໃນທີ່ນີ້, ການຕໍ່ສູ້ຝ່າຍຈິດວິນຍານໜຶ່ງໄດ້ຖືກກ່າວເຖິງໃນນິມິດຂອງອັກຄະທູດໂຢຮັນ. ເລື່ອງນີ້ເຮັດໃຫ້ພວກເຮົາຮູ້ວ່າປະຊາຊົນຂອງພະເຈົ້າທີ່ຈະໄດ້ຮັບຄວາມພົ້ນໃນສະໄໝສຸດທ້າຍ ຕ້ອງຢືນຢູ່ໃນຕຳແໜ່ງຂອງເຊື້ອສາຍທີ່ເຫຼືອຂອງຜູ້ຍິງ. ແລ້ວຄົນອື່ນເດເປັນແນວໃດ? ພວກເຂົາທັງໝົດຈະຢືນຢູ່ຝ່າຍຂອງໃຜ? ພວກເຂົາຈະຢືນຢູ່ຝ່າຍຂອງພະຍານາກ, ເຊິ່ງກໍຄືຢູ່ຝ່າຍຂອງຊາຕານ. ດ້ວຍເຫດນີ້, ພະບິດາຈຶ່ງບໍ່ເປີດເຜີຍພະມານດາແຫ່ງສະຫວັນໃນສະໄໝພະບິດາ ຫຼື ສະໄໝພະບຸດ, ແຕ່ເປີດເຜີຍໃນສະໄໝສຸດທ້າຍ ຄືສະໄໝພະວິນຍານບໍລິສຸດ. ພະອົງໄດ້ຊົງປຸກບັນດາລູກໃຫ້ຕື່ນຮູ້ຢ່າງຊັດເຈນເຖິງທາງໄປສູ່ອານາຈັກສະຫວັນທີ່ນິລັນວ່າ ເອລີຊາຕິດຕາມເອລີຢາ, ໂຢຊວຍຕິດຕາມໂມເຊ, ເປໂຕຕິດຕາມພະເຢຊູ ແລະ ຂ້ອຍຕິດຕາມພະມານດາ. ຖ້າຢ່າງນັ້ນ, ຂໍ້ພະຄຳໃດທີ່ເຊື່ອມໂຍງກັບພະນິມິດບົດທີ 12 ຂໍ້ທີ 17 ໃນນິມິດຂອງອັກຄະທູດໂຢຮັນ? ຂໍໃຫ້ພວກເຮົາມາເບິ່ງໃນປະຖົມມະການບົດທີ 3 ຂໍ້ທີ 15. ຂໍໃຫ້ມາເບິ່ງໃນຂໍ້ທີ 15. ເຮົາຈະເຮັດໃຫ້ເຈົ້າກັບຍິງນີ້ເປັນສັດຕູກັນ, ພົງພັນຂອງຍິງ ແລະ ມຶງຈະເປັນສັດຕູຄູ່ອາຄາດ. ພົງພັນຂອງຍິງນັ້ນຈະຢຽບຫົວມຶງໃຫ້ໝຸ່ນ ແລະ ພົງພັນມຶງກໍຈະຕອດສົ້ນໜອງເຂົາໃຫ້ບວມ. ນີ້ແມ່ນເຫດການທີ່ພະເຈົ້າຊົງລົງໂທດງູທີ່ຫຼໍ່ລວງອາດາມ ແລະ ເອວາ. ໃນທີ່ນີ້, ເຮົາໝາຍເຖິງພະເຈົ້າ ແລະ ເຈົ້າໝາຍເຖິງງູ. ພະເຈົ້າຈະຊົງເຮັດຫຍັງ? ພະອົງຈະເຮັດໃຫ້ງູກັບຜູ້ຍິງເປັນສັດຕູກັນ. ເຮົາຈະເຮັດໃຫ້ເຈົ້າກັບຍິງນີ້ເປັນສັດຕູກັນ, ພົງພັນຂອງຍິງ ແລະ ມຶງຈະເປັນສັດຕູຄູ່ອາຄາດ. ພົງພັນຂອງຍິງນັ້ນຈະຢຽບຫົວມຶງໃຫ້ໝຸ່ນ ແລະ ພົງພັນມຶງກໍຈະຕອດສົ້ນໜອງເຂົາໃຫ້ບວມ. ຖ້າຢ່າງນັ້ນ, ຜູ້ຍິງທີ່ຖືກກ່າວເຖິງໃນປະຖົມມະການນັ້ນແມ່ນໃຜ? ນາງແມ່ນເອວາ. ດັ່ງທີ່ທຸກຄົນຮູ້ແລ້ວວ່າເອວາຖືກສ້າງມາຈາກກະດູກຂ້າງຂອງອາດາມ, ບໍ່ແມ່ນບໍ? ຂໍໃຫ້ພວກເຮົາມາເບິ່ງສິ່ງທີ່ພະເຈົ້າຊົງກ່າວກ່ຽວກັບເອວາໃນປະຖົມມະການບົດທີ 2 ຂໍ້ທີ 20. ຂໍໃຫ້ມາເບິ່ງໃນບົດທີ 2 ຂໍ້ທີ 20. ສະນັ້ນຊາຍຜູ້ນີ້ຈຶ່ງຕັ້ງຊື່ໃຫ້ນົກ, ໃຫ້ສັດລ້ຽງ ແລະ ໃຫ້ສັດປ່າທັງໝົດ, ແຕ່ບໍ່ມີສັດໂຕໃດເລີຍເປັນຜູ້ຊ່ວຍຊູທີ່ເໝາະສົມແກ່ລາວ. ແລ້ວພະເຈົ້າແຫ່ງຈັກກະວານກໍເຮັດໃຫ້ຜູ້ຊາຍນັ້ນນອນຫຼັບສະໜິດ, ແລະ ໃນຂະນະທີ່ລາວນອນຢູ່ນັ້ນ, ພະອົງກໍເອົາກະດູກຂ້າງຊີກໜຶ່ງຂອງລາວອອກມາ ແລະ ເຮັດໃຫ້ເນື້ອໜັງຈອດຕິດກັນດັ່ງເດີມ. ພະອົງເອົາກະດູກຂ້າງມາສ້າງເປັນ. ພະເຈົ້າແຫ່ງຈັກກະວານຊົງສ້າງໃຜ? ຜູ້ຍິງ ແລະ ນຳນາງມາມອບໃຫ້ລາວ. ແລ້ວຊາຍຜູ້ນັ້ນກໍເວົ້າວ່າ, ໃນທີ່ສຸດນີ້ເດແມ່ນຜູ້ທີ່ມີຮູບຮ່າງຄືເຮົາ, ກະດູກຂອງນາງມາຈາກກະດູກຂອງເຮົາ, ເນື້ອໜັງຂອງນາງມາຈາກເນື້ອໜັງຂອງເຮົາ, ຜູ້ຍິງແມ່ນຊື່ຂອງນາງ, ເພາະນາງມາຈາກຜູ້ຊາຍ. ຜູ້ຍິງທີ່ຖືກສ້າງມາຈາກກະດູກຂ້າງຂອງອາດາມນັ້ນຊື່ຫຍັງ? ນາງຊື່ວ່າເອວາ, ແມ່ນບໍ່? ຂໍໃຫ້ໄປຕໍ່ໃນບົດທີ 3 ຂໍ້ທີ 20. ບົດທີ 3 ຂໍ້ທີ 20. ອາດາມໃສ່ຊື່ໃຫ້ເມຍຂອງຕົນວ່າເອວາ ເພາະນາງເປັນ. ນາງເປັນໃຜ? ແມ່ຂອງມະນຸດທັງປວງ. ພະເຈົ້າຊົງທຳນວາຍ ແລະ ບອກລ່ວງໜ້າວ່າ ໃຜຈະເປັນສັດຕູກັບເອວາເມຍຂອງອາດາມ? ຂໍ້ທີ 15. ມຶງກັບຍິງນັ້ນຈະຖືກເຮັດໃຫ້ກຽດຊັງກັນ. ໃຜຈະຖືກເຮັດໃຫ້ເປັນສັດຕູຂອງເອວາ? ງູ. ດັ່ງນັ້ນ, ຊາຕານ ແລະ ເອວາຈະບໍ່ມີມື້ທີ່ຈະຢູ່ຝ່າຍດຽວກັນ, ແມ່ນກະທັ່ງຈົນເຖິງເວລາສິ້ນສຸດຂອງໂລກ. ໃນພະນິມິດບົດທີ 12 ຂໍ້ທີ 17 ພະຍານາກໄດ້ຄຽດແຄ້ນຢ່າງໃຫຍ່ໃຫ້ໃຜ? ຝ່າຍພະຍານາກກໍຄຽດແຄ້ນຢ່າງໃຫຍ່ໃຫ້ຍິງນັ້ນ ແລະ ອອກໄປຕໍ່ສູ້ກັບເຊື້ອສາຍຂອງນາງທີ່ເຫຼືອ. ມີບັນທຶກໄວ້ອີກວ່າ ຝ່າຍພະຍານາກກໍໄດ້ຢືນຢູ່ທີ່ແຄມທະເລ ບໍ່ແມ່ນບໍ? ໂດຍຜ່ານນິມິດຂອງອັກຄະທູດໂຍຮັນ, ພະເຈົ້າຊົງໃຫ້ພວກເຮົາຮູ້ຈັກເຖິງສິ່ງທີ່ຈະເກີດຂຶ້ນໃນເວລາສິ້ນສຸດຂອງໂລກ. ພວກເຮົາຄວນຢູ່ຝ່າຍໃດສະເໝີ? ພວກເຮົາຄວນຢູ່ຝ່າຍຂອງພະເຈົ້າສະເໝີ. ລອງມາທຳຄວາມເຂົ້າໃຈໃຫ້ງ່າຍຂຶ້ນອີກໜ້ອຍໜຶ່ງ. ແລ້ວພະວິນຍານ ແລະ ເຈົ້າສາວກໍກ່າວວ່າ, ຜູ້ໃດກໍຕາມທີ່ຫິວນ້ຳຈົ່ງມາຫາເຮົາ. ພະຄຳພີໄດ້ເຮັດໃຫ້ພວກເຮົາຮູ້ແຈ້ງກ່ຽວກັບເລື່ອງນີ້ ບໍ່ແມ່ນບໍ? ນີ້ໝາຍຄວາມວ່າຢືນຢູ່ຝ່າຍຂອງພະເຈົ້າ. ການຕໍ່ສູ້ຝ່າຍຈິດວິນຍານຄັ້ງຍິ່ງໃຫຍ່ເຊັ່ນນັ້ນຈະເກີດຂຶ້ນ ເມື່ອພະເຈົ້າຊົງແຍກຝູງແກະອອກຈາກຝູງແບ້ ແລະ ແຍກຜູ້ທີ່ຈະຮັບຄວາມພົ້ນອອກຈາກຜູ້ທີ່ບໍ່ໄດ້ຮັບ, ພວກເຮົາຄວນຢືນຢູ່ຝ່າຍໃດ? ພວກເຮົາທຸກຄົນຕ້ອງຢືນຢູ່ຝ່າຍຂອງພະມານດາ. ດັ່ງນັ້ນ, ເພື່ອໃຫ້ບັນດາລູກຂອງພະເຈົ້າປະກາດພະສະຫງ່າລາສີຂອງເຢຣູຊາເລັມໄປສູ່ທົ່ວໂລກ, ພະເຈົ້າໄດ້ຊົງໃຫ້ພວກເຂົາຮູ້ຈັກໂດຍຜ່ານພະຄຳໃນພະຄຳພີວ່າ ສັດຕູຝ່າຍຈິດວິນຍານຜູ້ດຽວຂອງມານແມ່ນພະມານດາແຫ່ງສະຫວັນ. ດັ່ງທີ່ເອລີຊາຕິດຕາມເອລີຢາ, ໂຢຊວຍຕິດຕາມໂມເຊ ແລະ ເປໂຕຕິດຕາມພະເຢຊູ, ພະບິດາກໍໄດ້ຊົງວາງແບບຢ່າງໂດຍຊົງກ່າວວ່າ, ຂ້ອຍຕິດຕາມພະມານດາ, ເພື່ອໃຫ້ບັນດາລູກຂອງພະອົງຮູ້ວ່າພະມານດາແຫ່ງສະຫວັນຊົງດຳລົງຢູ່. ສະນັ້ນ, ເພື່ອທີ່ພວກເຮົາຈະໄດ້ຮັບຊີວິດນິລັນໃນອານາຈັກສະຫວັນຕະຫຼອດໄປ, ພວກເຮົາຕ້ອງເຂົ້າໃຈ ແລະ ຮັບຮູ້ເຖິງການດຳລົງຢູ່ຂອງພະມານດາແຫ່ງສະຫວັນຢ່າງໝັ້ນໃຈ, ແມ່ນບໍ່? ນັ້ນແມ່ນເຫດຜົນທີ່ພະເຈົ້າຊົງສະເດັດມາສູ່ໂລກນີ້ໃນສະໄໝພະວິນຍານບໍລິສຸດ ແລະ ໃຫ້ພວກເຮົາຮູ້ຈັກເຖິງການດຳລົງຢູ່ຂອງພະມານດາ ບໍ່ແມ່ນບໍ? ຂໍໃຫ້ພວກເຮົາມາເບິ່ງໃນເຢເຣມີຍາບົດທີ 3 ຂໍ້ທີ 17. ເຢເຣມີຍາບົດທີ 3 ຂໍ້ທີ 17. ເມື່ອເວລານັ້ນມາເຖິງ, ຄົນຈະເອີ້ນກຸງເຢຣູຊາເລັມວ່າ, ພວກເຂົາຈະເອີ້ນກຸງເຢຣູຊາເລັມວ່າຫຍັງ? ບັນລັງຂອງພະຜູ້ເປັນເຈົ້າ ແລະ ທຸກຊົນຊາດຈະມາໂຮມກັນທີ່ນັ້ນເພື່ອນະມັດສະການເຮົາ. ພວກເຂົາຈະບໍ່ເຮັດຕາມຈິດໃຈດື້ດ້ານ ແລະ ຊົ່ວຊ້າຂອງພວກເຂົາອີກຕໍ່ໄປ. ອິດສະຣາເອນຈະຮ່ວມກັບຢູດາ ແລະ ເຂົາຈະກັບຄືນມາຈາກການເປັນສະເລີຍໃນຕ່າງຖິ່ນທາງທິດເໜືອພ້ອມກັນ ແລະ ຈະຄືນມາຍັງດິນແດນທີ່ເຮົາໄດ້ມອບໃຫ້ບັນພະບຸລຸດຂອງພວກເຂົາເປັນກຳມະສິດອັນຖາວອນ. ທຸກຊົນຊາດຈະເຮັດຫຍັງໃນກຸງເຢຣູຊາເລັມ? ພວກເຂົາຈະມາເຕົ້າໂຮມກັນຢູ່ໃນກຸງເຢຣູຊາເລັມ. ນີ້ແມ່ນແຜນການແຫ່ງຄຳທຳນວາຍຂອງພະເຈົ້າ ທີ່ພະອົງຈະຊົງສຳເລັດໃນຂັ້ນຕອນສຸດທ້າຍຂອງວຽກງານແຫ່ງການໄຖ່ຂອງພະອົງ. ຂໍໃຫ້ພວກເຮົາມາເບິ່ງຄຳທຳນວາຍໃນເອຊາຍາບົດທີ 60 ຂໍ້ທີ 1. ບົດທີ 60 ຂໍ້ທີ 1. ຂໍໃຫ້ພວກເຮົາມາເບິ່ງໃນບົດທີ 60 ຂໍ້ທີ 1. ເຢຣູຊາເລັມ, ຈົ່ງລຸກຂຶ້ນສ່ອງແຈ້ງດັ່ງຕາເວັນ, ພະຜູ້ເປັນເຈົ້າຈະໃຫ້ສະຫງ່າລາສີສ່ອງໃສ່ເຈົ້າ. ສ່ວນຊົນຊາດອື່ນໆນັ້ນ, ມືດຈະປົກຄຸມພວກເຂົາ, ແຕ່ສຳລັບເຈົ້າເອງ, ແສງແຈ້ງຈະສ່ອງໃສ່ເຈົ້າ, ເປັນແສງແຈ້ງທີ່ມາຈາກພະຜູ້ເປັນເຈົ້າເນີ, ຄືພະອົງຈະມາຢູ່ນຳດ້ວຍສະຫງ່າລາສີນັ້ນ. ແສງແຈ້ງຂອງເຈົ້າຈະນຳບັນດາຊົນຊາດເຂົ້າມາ, ກະສັດຈະເຂົ້າສູ່ແສງແຈ້ງໃນມື້ໃໝ່ຂອງເຈົ້າ. ຂໍ້ທີ 4. ຈົ່ງເບິ່ງຮອບຕົວເຈົ້າ ແລະ ເຫັນຫຍັງເກີດຂຶ້ນແດ່, ຄືຝູງຊົນຂອງເຈົ້າພວມເຕົ້າໂຮມກັນກັບຄືນມາ. ເອຊາຢາບົດທີ 60 ກ່າວເຖິງສະຫງ່າລາສີທີ່ເຢຣູຊາເລັມຈະໄດ້ຮັບໃນອະນາຄົດ, ບໍ່ແມ່ນບໍ? ຂໍໃຫ້ພວກເຮົາມາເບິ່ງໃນຂໍ້ທີ 4 ອີກເທື່ອໜຶ່ງ. ຈົ່ງເບິ່ງຮອບຕົວເຈົ້າ ແລະ ເຫັນຫຍັງເກີດຂຶ້ນແດ່, ເຂົາທັງຫຼາຍມາຫາເຈົ້າ. ອີງຕາມຄາລາເຕຍບົດທີ 4 ເຢຣູຊາເລັມໝາຍເຖິງໃຜ? ດັ່ງນັ້ນ, ນີ້ຈຶ່ງໝາຍຄວາມວ່າຝູງຊົນທັງຫຼາຍມາຫາພະມານດາ. ເຢເຣມີຍາບົດທີ 3 ຂໍ້ທີ 17 ຍັງກ່າວວ່າ, ທຸກຊົນຊາດຈະມາໂຮມກັນໃນກຸງເຢຣູຊາເລັມ. ຜູ້ທີ່ຈະໄດ້ຮັບຄວາມພົ້ນຈະມາຫາໃຜ? ພວກເຂົາຈະມາຫາພະມານດາເຢຣູຊາເລັມ. ໃນທາງກົງກັນຂ້າມ, ຜູ້ທີ່ລົ້ມເຫຼວໃນການເຮັດເຊັ່ນນັ້ນ ຈະຖືກວາງຢູ່ໃຕ້ອຳນາດຂອງຊາຕານ. ອີງຕາມນິມິດຂອງອັກຄະທູດໂຢຮັນ ທີ່ບັນທຶກໄວ້ໃນພະນິມິດບົດທີ 12 ຂໍ້ທີ 17. ຂໍໃຫ້ມາເບິ່ງໃນເອຊາຢາບົດທີ 60 ຂໍ້ທີ 4. ຈົ່ງເບິ່ງຮອບຕົວເຈົ້າ ແລະ ເຫັນຫຍັງເກີດຂຶ້ນແດ່, ຄືຝູງຊົນຂອງເຈົ້າພວມເຕົ້າໂຮມກັນກັບຄືນມາ. ພວກລູກຊາຍຂອງເຈົ້າຈະມາຈາກທີ່ຫ່າງໄກ, ພວກລູກສາວຂອງເຈົ້າຈະຖືກອຸ້ມມາດັ່ງເດັກນ້ອຍ. ດັ່ງເຊັ່ນນີ້, ພະຄຳພີ ແລະ ຜູ້ປະກາດພະຄຳໄດ້ບອກລ່ວງໜ້າແລ້ວວ່າ, ທຸກຊົນຊາດ ແລະ ທຸກຄົນຈະເຂົ້າມາຫາກຸງເຢຣູຊາເລັມ. ຂໍໃຫ້ຍ້າຍໄປຂໍ້ທີ 8. ເປັນຫຍັງບັນດາເຮືອຈຶ່ງມາດັ່ງກ້ອນເມກນໍ? ດັ່ງຝູງນົກກາງເກບິນຄືນສູ່ຮັງຢ່າງຟັ່ງຟ້າວ. ສະໄໝທີ່ຜູ້ປະກາດພະຄຳເອຊາຢາມີຊີວິດຢູ່ແມ່ນປະມານ 700 ປີກ່ອນ ຄ.ສ. ຄືປະມານ 2700 ປີກ່ອນ. ເປັນຫຍັງບັນດາເຮືອຈຶ່ງມາດັ່ງກ້ອນເມກນໍ? ດັ່ງຝູງນົກກາງເກບິນຄືນສູ່ຮັງຢ່າງຟັ່ງຟ້າວ. ພວກເຂົາເປັນບັນດາລູກແຫ່ງສະຫວັນທີ່ຖືກເຕົ້າໂຮມຈາກທັງທົ່ວໂລກມາສູ່ອ້ອມແຂນຂອງພະມານດາແຫ່ງສະຫວັນເຢຣູຊາເລັມໃນສະໄໝນີ້. ຂໍໃຫ້ໄປຕໍ່ໃນຂໍ້ທີ 12. ແຕ່ບັນດາຊົນຊາດທີ່ບໍ່ຍອມຮັບໃຊ້ເຈົ້າອັນໃດກໍຈະເກີດຫຍັງຂຶ້ນ? ຈະຖືກທຳລາຍ. ດັ່ງທີ່ມີບັນທຶກໄວ້ໃນພະນິມິດບົດທີ 12 ຂໍ້ທີ 17, ເມື່ອສອງກອງທັບທີ່ຕໍ່ສູ້ກັນ ຄືຜູ້ຍິງ ແລະ ເຊື້ອສາຍຂອງນາງກັບພະຍານາກ ແລະ ຜູ້ທີ່ຕິດຕາມມັນປະເຊີນໜ້າກັນໃນໂລກຝ່າຍຈິດວິນຍານ. ໃນທີ່ສຸດຈະເກີດຫຍັງຂຶ້ນກັບຜູ້ທີ່ບໍ່ເຂົ້າມາສູ່ອ້ອມແຂນຂອງພະມານດາແຫ່ງສະຫວັນເຢຣູຊາເລັມ? ແຕ່ບັນດາຊົນຊາດທີ່ບໍ່ຍອມຮັບໃຊ້ເຈົ້າອັນໃດກໍຈະເກີດຫຍັງຂຶ້ນ? ຈະພາກັນຖືກທຳລາຍໃຫ້ພິນາດ. ນີ້ແມ່ນສິ່ງທີ່ພະຄຳພີ ແລະ ຜູ້ປະກາດພະຄຳໄດ້ທຳນາຍເຖິງ. ຂໍໃຫ້ຍ້າຍໄປຂໍ້ທີ 14. ຂໍໃຫ້ມາເບິ່ງໃນຂໍ້ທີ 14. ພວກລູກຊາຍຂອງຄົນທີ່ກົດຂີ່ເຈົ້າກໍຈະມາກົ້ມຄາບລົງ ເພື່ອໃຫ້ຄວາມນັບຖືແກ່ເຈົ້າ, ຜູ້ທີ່ເຄີຍຍໍ້ຢັນເຈົ້າແຕ່ເມື່ອກ່ອນ, ເມື່ອຫຼັງກໍຈະນະມັດສະການເຮົາທີ່ແຖບຕີນເຈົ້າ. ເຂົາຈະເອີ້ນເຈົ້ານະຄອນພະຜູ້ເປັນເຈົ້າເດີ ຊີໂອນ, ເມືອງພະເຈົ້າຜູ້ບໍລິສຸດແຫ່ງອິດສະຣາເອນ. ຂໍໃຫ້ຍ້າຍໄປຂໍ້ທີ 20. ມື້ທີ່ເຈົ້າໂສກເສົ້າເສຍໃຈຈະສິ້ນສຸດໄປ, ເຮົາຄືພະຜູ້ເປັນເຈົ້າ ຈະເປັນແຈ້ງຂອງເຈົ້າ, ຄືເປັນແສງສະຫວ່າງສຳລັບເຈົ້າຕະຫຼອດໄປ, ສ່ອງແສງແຈ້ງກວ່າຕາເວັນ ແລະ ເດືອນອີກ. ຈາກນັ້ນ, ເມື່ອຜູ້ຍິງ ແລະ ເຊື້ອສາຍທີ່ເຫຼືອຂອງນາງຕໍ່ສູ້ກັບພະຍານາກ ແລະ ຜູ້ຕິດຕາມຂອງມັນ, ບໍ່ວ່າຈະຢືນຢູ່ຝ່າຍພະມານດາແຫ່ງສະຫວັນ, ຜູ້ທີ່ຊົງຖືກສັນຍາລັກເປັນຜູ້ຍິງ ຫຼື ຝ່າຍຂອງພະຍານາກ, ກໍລ້ວນແຕ່ຖືເປັນເກນ ແລະ ມາດຕະຖານສຸດທ້າຍສຳລັບຄວາມພົ້ນ. ແຕ່ໃນປັດຈຸບັນ, ຍັງມີຜູ້ທີ່ບໍ່ຕ້ອນຮັບ ຫຼື ຍອມຮັບພະມານດາແຫ່ງສະຫວັນເຢຣູຊາເລັມ. ເຖິງແມ່ນວ່າມີຄຳທຳນາຍຢ່າງຫຼວງຫຼາຍບັນທຶກໄວ້ໃນພະຄຳພີ, ແຕ່ກໍມີຫຼາຍຄົນທີ່ບໍ່ໄດ້ຕ້ອນຮັບພະເຈົ້າ. ໂດຍຜ່ານພາລະກິດຂອງເອລີຢາ, ພະບິດາໄດ້ຊົງພະຍານວ່າ ພະຜູ້ຊ່ວຍໃຫ້ພົ້ນອີກອົງໜຶ່ງຈະຊົງສະເດັດມາພາຍຫຼັງພະອົງ. ໃນປີ 1955 ພະອົງໄດ້ຊົງປະທານຂໍ້ຄວາມທີ່ຊັດເຈນດັ່ງກ່າວຢູ່ໃນປຶ້ມການເປີດເຜີຍຝາຫ້ອງທັງເຈັດ ແລະ ພະອົງຍັງໄດ້ຊົງປະບົດຮຽນທີ່ສຳຄັນໄວ້ໃຫ້ພວກເຮົາຄື ເອລີຊາຕິດຕາມເອລີຢາ ແລະ ຂ້ອຍຕິດຕາມພະມານດາ. ເມື່ອພິຈາລະນາເບິ່ງເລື່ອງນີ້, ພວກເຮົາຄວນຢືນຢູ່ຝ່າຍຂອງໃຜໃນສະໄໝນີ້? ມີບັນທຶກໄວ້ວ່າພະຍານາກ ແລະ ຜູ້ຕິດຕາມຂອງມັນໄດ້ຢືນຢູ່ທີ່ແຄມທະເລ ເພື່ອຕໍ່ສູ້ກັບຜູ້ຍິງ ແລະ ເຊື້ອສາຍທີ່ເຫຼືອຂອງນາງ. ເວົ້າງ່າຍໆກໍຄື ຖ້າຜູ້ຍິງ ແລະ ເຊື້ອສາຍຂອງນາງຢືນຢູ່ເບື້ອງຂວາ, ພະຍານາກ ແລະ ຝູງບໍລິວານຂອງມັນຢືນຢູ່ເບື້ອງຊ້າຍ, ພວກເຮົາຄວນເລືອກຢືນຢູ່ຝ່າຍໃດ? ພະນິມິດບົດທີ 12 ໄດ້ໃຫ້ຄຳຕອບແກ່ພວກເຮົາແລ້ວ. ດ້ວຍເຫດນີ້, ຜູ້ໃດທີ່ຫິວນ້ຳຕ້ອງໄປສູ່ສະຖານທີ່ທີ່ພະວິນຍານ ແລະ ເຈົ້າສາວຊົງປະທັບຢູ່. ສະຖານທີ່ນັ້ນຢູ່ໃສ? ນັ້ນແມ່ນຊີໂອນ. ນີ້ເປັນສາກແຫ່ງຄຳທຳນວາຍທີ່ປຸກພວກເຮົາໃຫ້ຮູ້ຈັກເຖິງຄວາມຈິງທີ່ວ່າ ພວກເຮົາຕ້ອງກັບຄືນ ແລະ ເຂົ້າໄປສູ່ຊີໂອນໂດຍໄວ. ດັ່ງທີ່ພວກເຮົາໄດ້ສຶກສາມາຈົນເຖິງຕອນນີ້, ພະເຈົ້າໄດ້ຊົງສະແດງໃຫ້ພວກເຮົາເຫັນເລື່ອງນີ້ແລ້ວໃນປະຖົມມະການບົດທີ 3 ເພື່ອບໍ່ໃຫ້ພວກເຮົາສູນເສຍຄວາມພົ້ນແຫ່ງອານາຈັກສະຫວັນທີ່ພະເຈົ້າໄດ້ຊົງຈັດຕຽມໄວ້ສຳລັບພວກເຮົາໃນສະໄໝພະວິນຍານບໍລິສຸດ. ພະຄຳພີ ເຊິ່ງເຮັດໜ້າທີ່ເປັນເຂັມທິດຝ່າຍຈິດວິນຍານຂອງພວກເຮົາ, ໄດ້ມຸ່ງເນັ້ນໄປທີ່ພະມານດາແຫ່ງສະຫວັນເຢຣູຊາເລັມ. ພະຄຳພີປະສົງໃຫ້ທຸກຄົນຊອກຫາ ແລະ ພົບພະມານດາແຫ່ງສະຫວັນ. ຖ້າຢ່າງນັ້ນ, ໃນເອຊາຍາບົດທີ 60 ພະຄຳພີກ່າວວ່າ ພວກເຮົາຕ້ອງເຮັດຫຍັງເພື່ອບໍ່ໃຫ້ປິດບັງຄວາມສະຫວ່າງແຫ່ງພະສະຫງ່າລາສີຂອງເຢຣູຊາເລັມ? ພວກເຮົາຕ້ອງສ່ອງແສງຄວາມສະຫວ່າງ. ຂໍໃຫ້ໄປຕໍ່ໃນເອຊາຍາບົດທີ 62. ເອຊາຍາບົດທີ 62 ຂໍ້ທີ 6. ເຖິງກຳແພງເມືອງ ເຈົ້າກຸງເຢຣູຊາເລັມເອີຍ, ເຮົາໄດ້ວາງຄົນຍາມຫຼາຍໆຄົນໄວ້. ເຂົາບໍ່ຕ້ອງມິດງຽບໃນກາງເວັນ ຫຼື ກາງຄືນ, ເຂົາຕ້ອງບອກພະຜູ້ເປັນເຈົ້າໃຫ້ຈື່ຈຳເລື້ອຍໆ, ຄືໃຫ້ລະນຶກເຖິງຄຳສັນຍາຂອງພະອົງ ແລະ ບໍ່ປ່ອຍໃຫ້ພະອົງລືມໄດ້ຈັກເທື່ອ. ເຂົາຈະບໍ່ໃຫ້ພະອົງໄດ້ພັກຜ່ອນຫຼັບນອນຈົນກວ່າພະອົງໄດ້ສ້າງ. ພະເຈົ້າຈະຊົງສ້າງໃຜ? ກຸງເຢຣູຊາເລັມຂຶ້ນໃໝ່ ຈົນກວ່າໄດ້ເຮັດໃຫ້ກຸງນີ້ກາຍເປັນພະນະຄອນ, ເຊິ່ງເປັນທີ່ຍົກຍໍຂອງຄົນທົ່ວທຸກມຸມໂລກ. ເຂົາບໍ່ຕ້ອງມິດງຽບໃນກາງເວັນ ຫຼື ກາງຄືນ. ພະເຈົ້າຊົງຕ້ອງການຫຍັງຈາກຄົນຍາມເທິງກຳແພງກຸງເຢຣູຊາເລັມ? ພວກເຂົາຕ້ອງເຮັດຫຍັງເພື່ອເຜີຍແຜ່ສະຫງ່າລາສີຂອງເຢຣູຊາເລັມໄປສູ່ທົ່ວໂລກ? ພວກເຂົາຕ້ອງປະກາດແກ່ທຸກໆຄົນ. ພະເຈົ້າຊົງບອກພວກເຂົາໃຫ້ປິດປາກແໜ້ນ ແລະ ມິດງຽບໄວ້ບໍ? ພະເຈົ້າຊົງບອກພວກເຂົາໃຫ້ໂຫ່ຮ້ອງ ແລະ ປະກາດພະສະຫງ່າລາສີຂອງເຢຣູຊາເລັມໂດຍບໍ່ຕ້ອງມິດງຽບ. ນີ້ແມ່ນພາລະກິດທີ່ພວກເຮົາຕ້ອງດຳເນີນໃນສະໄໝນີ້. ແນ່ນອນວ່າພວກເຮົາປະກາດມື້ພະປັດສະຄາ ແລະ ຄຳໝັ້ນສັນຍາໃໝ່. ຢ່າງໃດກໍຕາມ, ຖ້າໂລກຖືກແບ່ງແຍກລະຫວ່າງພະເຈົ້າ ແລະ ຊາຕານ, ພວກເຮົາຄວນຢືນຢູ່ຝ່າຍຂອງໃຜ? ພະເຈົ້າໄດ້ຊົງປຸກບັນດາລູກໃຫ້ຮູ້ຄຳຕອບນີ້ຢ່າງຊັດເຈນ. ພວກເຮົາຄວນຢືນຢູ່ຝ່າຍຂອງໃຜສະເໝີ? ພວກເຮົາຕ້ອງຢືນຢູ່ຝ່າຍຂອງພະເຈົ້າ. ຖ້າຢ່າງນັ້ນ, ພວກເຮົາຄວນຢູ່ຝ່າຍພະເຈົ້າອົງໃດ? ພວກເຮົາຕ້ອງຢືນຢູ່ຝ່າຍຂອງພະເຈົ້າພະມານດາສະເໝີ. ອັກຄະທູດໂຢຮັນໄດ້ຄົ້ນພົບຄວາມຈິງນີ້ຜ່ານທາງນິມິດ ແລະ ບັນທຶກໃນພະນິມິດບົດທີ 12 ຂໍ້ທີ 17 ວ່າ ຜູ້ຍິງ ແລະ ເຊື້ອສາຍທີ່ເຫຼືອຂອງນາງໄດ້ຕໍ່ສູ້ພະຍານາກທີ່ຢືນຢູ່ແຄມທະເລ ບໍ່ແມ່ນບໍ? ໃນປະຖົມມະການບົດທີ 3 ພະເຈົ້າຊົງເປີດເຜີຍ ແລະ ປຸກພວກເຮົາເຖິງຄວາມສຳພັນລະຫວ່າງຜູ້ຍິງ ແລະ ເຊື້ອສາຍທີ່ເຫຼືອຂອງນາງກັບງູ ແລະ ເຊື້ອສາຍຂອງມັນ. ບັນດາລູກແຫ່ງຊີໂອນທຸກຄົນໃນທົ່ວໂລກ, ພ້ອມທັງຜູ້ຄົນຂອງໂລກຄວນຟັງຄຳສັ່ງສອນທັງໝົດຂອງພະເຈົ້າພະມານດາ, ຜູ້ຊົງສະເດັດມາສູ່ໂລກນີ້ໃນຖານະພະມານດາຂອງມະນຸດທັງປວງໃນສະໄໝພະວິນຍານບໍລິສຸດ. ພະບິດາແຫ່ງສະຫວັນຍັງໄດ້ຊົງກ່າວວ່າ, ຂ້ອຍຕິດຕາມພະມານດາ ແລະ ຊົງປູທາງເພື່ອນຳພາພວກເຮົາມາສູ່ພະມານດາແຫ່ງສະຫວັນ. ຂໍໃຫ້ພວກເຮົາທຸກຄົນຕິດຕາມທາງນັ້ນ, ເພື່ອວ່າພວກເຮົາຈະໄດ້ຮັບການຕ້ອນຮັບຢ່າງເຕັມທີ່ໃນອານາຈັກສະຫວັນທີ່ນິລັນ. ຊາຕານຂັດຂວາງພວກເຮົາຈາກການຕິດຕາມຄຳສັ່ງສອນຂອງພະມານດາແຫ່ງສະຫວັນດ້ວຍວິທີຕ່າງໆຢູ່ສະເໝີ. ວຽກງານແຫ່ງການຂັດຂວາງຂອງມັນຈະເກີດຂຶ້ນ. ຢ່າງໃດກໍຕາມ, ເມື່ອເຫດການນີ້ເກີດຂຶ້ນ, ພວກເຮົາຕ້ອງເຮັດແນວໃດໃນສະຖານະການເຫຼົ່ານັ້ນ? ພວກເຮົາຕ້ອງຄິດຕຶກຕອງເຖິງຄຳສັ່ງສອນທີ່ມີພະລັງຂອງພະບິດາຢ່າງຖືກຕ້ອງທີ່ວ່າ, ຂ້ອຍຕິດຕາມພະມານດາ. ຖ້າພວກເຮົາເປັນລູກຂອງພະເຈົ້າ, ພວກເຮົາຈະກັບຄືນໄປຫາໃຜຢ່າງແນ່ນອນ? ພວກເຮົາທຸກຄົນຈະກັບຄືນໄປສູ່ອ້ອມແຂນຂອງພະມານດາແຫ່ງສະຫວັນເຢຣູຊາເລັມ. ປະມານ 2700 ປີກ່ອນ, ຜູ້ປະກາດພະຄຳເອຊາຍາໄດ້ເຫັນເຫດການນີ້ ແລະ ອັກຄະທູດໂຢຮັນກໍໄດ້ເຫັນເຊັ່ນກັນ. ປຶ້ມພະຄຳພີທັງ 66 ເຫຼັ້ມແມ່ນພະຄຳຂອງພະເຈົ້າ. ພະເຈົ້າໄດ້ຊົງເປີດເຜີຍພະປະສົງຂອງພະອົງແກ່ຜູ້ປະກາດພະຄຳ, ບາງຄັ້ງຜ່ານທາງນິມິດ, ບາງຄັ້ງຜ່ານທາງສຽງຂອງພະອົງໂດຍກົງ ແລະ ບາງຄັ້ງຜ່ານທາງການດົນໃຈ. ພວກເຮົາຕ້ອງຮູ້ຈັກວ່າພະເຈົ້າຊົງຖ່າຍທອດພະປະສົງຂອງພະອົງແກ່ພວກເຮົາຜ່ານທາງວິທີການທັງໝົດເຫຼົ່ານີ້. ດັ່ງນັ້ນ, ພະຄຳເຫຼົ່ານີ້ແມ່ນບັນທຶກຂອງພະເຈົ້າ, ບໍ່ແມ່ນບັນທຶກຂອງຜູ້ປະກາດພະຄຳ. ນັ້ນແມ່ນບັນທຶກຂອງພະເຈົ້າທີ່ຜູ້ປະກາດພະຄຳໄດ້ຂຽນແທນພະອົງ, ບໍ່ແມ່ນບໍ? ພະປະສົງຂອງພະເຈົ້າຄວນຈະສຳເລັດໃນສະໄໝສຸດທ້າຍ ຫຼື ເປັນສິ່ງທີ່ອາດຈະເກີດຂຶ້ນ ຫຼື ບໍ່ເກີດຂຶ້ນກໍໄດ້ບໍ? ຄຳທຳນາຍຕ້ອງສຳເລັດເປັນຈິງຢ່າງແນ່ນອນ. ສິ່ງເຫຼົ່ານີ້ແມ່ນສິ່ງທີ່ຕ້ອງເກີດຂຶ້ນ ແລະ ຕ້ອງສຳເລັດເປັນຈິງ. ຖ້າຢ່າງນັ້ນ, ພວກເຮົາຄວນຖາມຕົນເອງຢູ່ສະເໝີວ່າ ພວກເຮົາຄວນຢືນຢູ່ຝ່າຍຂອງໃຜ? ຂໍໃຫ້ພວກເຮົາທຸກຄົນພະຍາຍາມທີ່ຈະກາຍເປັນຄົນຍາມຢູ່ເທິງກຳແພງກຸງເຢຣູຊາເລັມ ໂດຍຕັ້ງທິດທາງ ແລະ ແນວຄວາມຄິດຝ່າຍຈິດວິນຍານຂອງພວກເຮົາໃຫ້ຖືກຕ້ອງ, ເພື່ອທີ່ພວກເຮົາຈະໄດ້ມີສ່ວນຮ່ວມໃນວຽກງານແຫ່ງຄວາມພົ້ນທີ່ນຳພາໂດຍພະມານດາແຫ່ງສະຫວັນເຢຣູຊາເລັມ. ຂໍໃຫ້ພວກເຮົາສ້າງຄຸນປະໂຫຍດແກ່ໂລກ ແລະ ຖ່າຍທອດຄຳສັ່ງສອນ ແລະ ຄວາມຮູ້ທີ່ແທ້ຈິງໃຫ້ແກ່ຜູ້ທີ່ຍັງບໍ່ທັນເຂົ້າໃຈ, ເພື່ອໃຫ້ທຸກຄົນກັບຄືນມາສູ່ອ້ອມແຂນຂອງພະມານດາແຫ່ງສະຫວັນ. ຫວັງວ່າພວກເຮົາຈະຊອກຫາບັນດາລູກແຫ່ງສະຫວັນທີ່ເສຍໄປທັງໝົດໃນໂລກນີ້ໂດຍໄວ, ເພື່ອວ່າສະມາຊິກຄອບຄົວແຫ່ງສະຫວັນຂອງພວກເຮົາທຸກຄົນຈະກັບຄືນມາສູ່ບ້ານເມືອງແຫ່ງສະຫວັນທີ່ນິລັນຂອງພວກເຮົາກັບພະມານດາແຫ່ງສະຫວັນ. ຂ້າພະເຈົ້າຂໍຈົບຄຳເທດສະໜາຂອງມື້ນີ້ໄວ້ໃນເວລານີ້. ຂໍຂອບໃຈ. 감사합니다.